ກະເປັນແຫວນ 2 ບາດເນາະ ແລ້ວກະເປັນທອງແທ່ງ ເປັນທອງແທ່ງ 2 ບາດ ກະເປັນ 4 ບາດ ມູນຄ່າກະ 100,000. ຮຽນກະຮຽນຈົບພຽງແຕ່ປະຖົມ ກະຄື ປ.5 ເນາະ ຈົບຫຼັກສູດ ປ.5 ແລ້ວກະໄດ້ໄປຂາຍແຮງ ຫຼືວ່າໄປເຮັດວຽກຢູ່ປະເທດໄທ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂອເນາະ. ນີ້ບ່າວໂອຊິມາຣີວິວດິນວ່າບ່າວໂອຊື້ໃນລາຄາເທົ່າໃດ ແລະກະຊິມາຣີວິວວ່າໄປທຳງານທີ່ປະເທດໄທໄດ້ຫຍັງແດ່. ດຽວເຮົາມາເບິ່ງຕອນດິນກັນເບິ່ງເນາະພີ່ນ້ອງ. ໄປ ໄປເບິ່ງວ່າບ່າວໂອເຮັດຫຍັງແດ່ໃນດິນຕອນນີ້ເນາະ. ດິນຕອນນີ້ກະຊິມີບ່າວໂອຊື້ດິນເນາະ ຂະໜາດ 30 ແມັດຄູນ 30 ແມັດ ໃນລາຄາ 60,000 ບາດເນາະພີ່ນ້ອງ. ແລະກະຊື້ຫີນກັບຊາຍ ຊື້ຫີນກັບຊາຍທີ່ຈະມານີ້ນະ ເທເສົາເນາະ ເທເສົາເຮັດຫຼັກຮົ້ວນີ້ ເບິດໄປຢູ່ 2,400 ບາດ. ແລະກະຫຼັກຮົ້ວນີ້ 50 ກວ່າຕົ້ນເນາະ ຕົ້ນລະ 200 ບາດ 50 ກວ່າຕົ້ນກະຕົກໄປ 10,000 ບາດ. ແລະກະເຈາະນ້ຳບາດານເນາະພີ່ນ້ອງ ເຈາະນ້ຳບາດານ ແລະກະໃສ່ເປັນກ໊ອກແບບທຳມະດາແບບນີ້ເນາະ ລາຄາ 3,800 ບາດເນາະພີ່ນ້ອງ. ແລະກະຊື້ຕາໜ່າງ ຕາໜ່າງຮົ້ວເນາະ ມາໃສ່ອ້ອມເບິດເລີຍ ອ້ອມທົ່ວເລີຍເນາະ ສີ່ດ້ານ. ຊື້ຕາໜ່າງ ແລະກະໜາມໝາກຈັບນີ້ກະຈະຢູ່ໃນລາຄາ 9,500 ບາດເນາະພີ່ນ້ອງ. ລວມທັງເບິດທີ່ບ່າວໂອເຮັດໄປເນາະ ໃນເນື້ອທີ່ດິນຕອນນີ້ນະ ລວມທັງຖົມດິນນຳ ຖົມດິນກະປົກກະຕິນີ້ ດິນມັນຈະຢູ່ພີ້ເນາະພີ່ນ້ອງ ແບບດິນປົກກະຕິຫັ້ນນະ. ແລ້ວບາດນີ້ບ່າວໂອຊື້ດິນມາຖົມອີກ ຊື້ດິນມາຖົມນີ້ກະປະມານ 40 ລົດເນາະ ລົດລະ 500 600 ບາດນີ້ແຫຼະ ບໍ່ຈື່ ຖົມໄປໄດ້ຫຼາຍເດືອນແລ້ວເນາະ. ຖົມດິນນີ້ກະເບິດໄປຢູ່ ຖ້າຈຳບໍ່ຜິດປະມານ 22,000 ບາດເນາະພີ່ນ້ອງ. ເປັນຫຍັງລາຄາທີ່ບ່າວໂອເວົ້ານີ້ ເປັນຫຍັງຕ້ອງເປັນແຕ່ເງິນບາດເບິດແມ່ນບໍ່ພີ່ນ້ອງ? ກະຄືວ່າເຂດບ້ານບ່າວໂອເນາະ ຢູ່ອັນສະຫວັນນະເຂດນີ້ ເຂດບ້ານບ່າວໂອຢູ່ເຂດນອກນີ້ ເພິ່ນຈະເອີ້ນເປັນເງິນບາດເນາະ ຈະໃຊ້ເປັນເງິນບາດສ່ວນຫຼາຍເນາະ ເພາະວ່າເຮົາຢູ່ແຄມທ່າຫັ້ນນະ. ແລ້ວກະລວມທັງເບິດເນາະ ທັງອັນບ່າວໂອມາປົວແປງ ແລ້ວກະມາເສີມເຕີມໃສ່ນີ້ກະ ລວມທັງຊື້ດິນກະຈະຢູ່ທີ່ລາຄາ 108,000 ບາດເນາະພີ່ນ້ອງເນາະ 108,000 ບາດ ໄດ້ສ່ຳນີ້. ຄວາມຝັນກະຄືບ່າວໂອຢາກມີຮ້ານນ້ອຍໆອັນໜຶ່ງເນາະພີ່ນ້ອງ. ຄິດວ່າຢາກຕັ້ງຮ້ານຂາຍເຄື່ອງຫັ້ນນະ ຂາຍຂອງຊຳຄືຢູ່ໄທຫັ້ນເນາະ. ຢາກຕັ້ງຮ້ານອັນໜຶ່ງ ແລ້ວກະມີເຮືອນຫຼັງນ້ອຍໆເນາະ ແລ້ວກະມີຄອບຄົວທີ່ອົບອຸ່ນຢູ່. ແຕ່ວ່າຕອນນີ້ຍັງເປັນພຽງຄວາມຝັນຢູ່ ຍັງຫາເງິນຢູ່ເນາະພີ່ນ້ອງເນາະ. ໂຕນີ້ຈະເປັນໜ້າທາງ ຈະເປັນໜ້າທາງ ຍັງເປັນທາງແດງເດີພີ່ນ້ອງ. ຢູ່ບ້ານບ່າວໂອຍັງເປັນທາງແດງຢູ່ເນາະ. ແລະບາດນີ້ເຮົາຊິມາເບິ່ງວ່າເຮົາໄປເຮັດວຽກຢູ່ປະເທດໄທ 8 ປີນີ້ ໄດ້ຫຍັງແດ່ເນາະພີ່ນ້ອງເນາະ. ດຽວມາເບິ່ງນຳກັນວ່າບ່າວໂອໄດ້ຫຍັງແດ່. ກະຊິມີເນາະພີ່ນ້ອງ ກະຊິມີໄດ້ດິນຕອນນີ້ທີ່ບ່າວໂອເວົ້າເນາະ ໃນລາຄາ 108,000 ບາດເນາະ ແລະກະຊິມີໄດ້ທອງ ໄດ້ທອງກະເປັນແຫວນ 2 ບາດເນາະ ແລະກະເປັນທອງແທ່ງ ເປັນທອງແທ່ງ 2 ບາດ ກະເປັນ 4 ບາດ ມູນຄ່າກະ 180,000 ບາດ ປະມານນີ້ເນາະພີ່ນ້ອງເນາະ. ເພາະວ່າຕອນນີ້ກະ 40,000 ປາຍແລ້ວຕໍ່ 1 ບາດຫັ້ນນະ. ແລະກະຊິມີລົດຄັນນີ້ເນາະພີ່ນ້ອງເນາະ ເປັນລົດກະບະຣີໂວ ເປັນລົດກະບະນີ້ກະຖືວ່າບ່າວໂອກະຍັງຜ່ອນຢູ່ເນາະ ແຕ່ວ່າມູນຄ່າລົດນີ້ນະ ຖ້າເຮົາຊື້ສົດກະຈະຢູ່ໃນລາຄາ 1,800,000 ບາດເນາະພີ່ນ້ອງເນາະ ໂດຍປະມານເນາະ 1,800,000 ບາດ ຖ້າໄລ່ເປັນເງິນໄທຫັ້ນນະ. ກະຄວາມຝັນບ່າວໂອກະຄືບ່າວໂອເລົ່າຫັ້ນແຫຼະພີ່ນ້ອງເນາະ ຢາກມີເຮືອນຫຼັງນ້ອຍໆຫຼັງໜຶ່ງ ແລະກະຢາກມີຮ້ານຂາຍເຄື່ອງເນາະ ພໍໄດ້ເປັນທຸລະກິດ ແລະກະພໍໄດ້ແບບວ່າເຮົາໄດ້ ພໍໄດ້ຄ້າຂາຍ ພໍໄດ້ແບບວ່າມີລາຍໄດ້ເຂົ້າມາໃນຄອບຄົວເນາະ. ການທີ່ວ່າເຮົາໄດ້ສ່ຳນີ້ເນາະພີ່ນ້ອງເນາະ ການທີ່ວ່າເຮົາໄດ້ສ່ຳນີ້ກະຖືວ່າໂດຍສ່ວນໂຕບ່າວໂອນີ້ຮູ້ສຶກດີໃຈຫຼາຍ ແລະກະພູມໃຈໃນໂຕເອງຫຼາຍເນາະ. ຈາກທີ່ວ່າເຮົານີ້ເປັນຄົນເດັກນ້ອຍຄົນໜຶ່ງທີ່ຮຽນບໍ່ຈົບເນາະ ໄດ້ຮຽນກະຮຽນຈົບພຽງແຕ່ປະຖົມ ກະຄື ປ.5 ເນາະ ຈົບຫຼັກສູດ ປ.5 ແລ້ວກະໄດ້ໄປຂາຍແຮງ ຫຼືວ່າໄປເຮັດວຽກຢູ່ປະເທດໄທ. ຖືວ່າເຮົາໄດ້ສ່ຳນີ້ກະຖືວ່າດີໃຈຫຼາຍແລ້ວເນາະ ປຽບທຽບກັບຕອນທີ່ເຮົາໄປໄທ ແລະ ຕອນເຮົາບໍ່ມີຫຍັງຫັ້ນນະ. ຂະໜາດເງິນທີ່ຈະເຮັດບັດໄປໄທກະຍັງໄດ້ຢິບຢືມພີ່ນ້ອງໄປຫັ້ນນະ. ໄດ້ສ່ຳນີ້ຖືວ່າດີໃຈຫຼາຍ ແລະກະພູມໃຈໃນເຈົ້າຂອງຫຼາຍເນາະ ພີ່ນ້ອງເນາະ. ການທີ່ບ່າວໂອມາຣີວິວໃຫ້ເບິ່ງນີ້ກະບໍ່ແມ່ນວ່າມາອວດ ຫຼືບໍ່ແມ່ນວ່າຊິແບບວ່າມາໂຊລວຍຫຍັງດອກເນາະ ພີ່ນ້ອງເນາະ, ແຕ່ເປັນການທີ່ແບບວ່າມາແຊສູ່ຟັງວ່າ ການທີ່ເຮົາໄປເຮັດວຽກຢູ່ໄທນີ້ ເຮົາໄດ້ຫຍັງແດ່ເນາະ. ແຕ່ວ່າທັງນີ້ທັງນັ້ນກະບໍ່ແມ່ນວ່າບ່າວໂອໄດ້ເງິນແລ້ວ ແລະ ບ່າວໂອຈະໄດ້ເງິນແລ້ວມາຊື້ເລີຍ ໄດ້ເງິນແລ້ວຈະມາຊື້ ບໍ່. ກະຄືວ່າບ່າວໂອໄດ້ເງິນມາແລ້ວກະເຮົາຈະໄປແບບວ່າຕໍ່ຍອດກ່ອນເນາະ ຕໍ່ຍອດກ່ອນ ແລ້ວຈຶ່ງຫວນກັບມາຊື້ດິນ ແລ້ວກະເຮົາຫວນມາຊື້ລົດ ມາຊື້ຄຳໄວ້ເນາະ. ກະຊິປະມານນີ້ເນາະ ພີ່ນ້ອງເນາະ. ຖືວ່າສ່ຳນີ້ອາດຈະຍັງບໍ່ປະສົບຜົນສຳເລັດທີ່ຍິ່ງໃຫຍ່, ແຕ່ສຳລັບບ່າວໂອນີ້ຄືແບບໂຄດພູມໃຈເລີຍ ທີ່ເຮົາໄດ້ສ່ຳນີ້ເນາະ. ດຽວຫາເກັບເງິນເກັບຄຳອີກຈັກໜ່ອຍກະຊິໄດ້ປຸກຮ້ານເນາະ ພີ່ນ້ອງເນາະ, ຊິປຸກຮ້ານ, ແຕ່ຕອນນີ້ຍັງເປັນພຽງຄວາມຝັນກ່ອນ. ຄິດວ່າເກັບໂຮມເງິນຄຳໄດ້ຈັກໜ່ອຍກ່ອນ ຈັ່ງຊິມາສ້າງ ຈັ່ງຊິມາເຂົ້າໄຟ, ເພາະວ່າເສົາໄຟກະຢູ່ໜ້າທາງເລີຍແຫຼະເນາະ. ດຽວເຮົາຊິພາພີ່ນ້ອງໄປເທສເບິ່ງກອກນ້ຳກ່ອນເນາະ. ເຮົາຈະຍັງບໍ່ທັນໄດ້ໃສ່ໄດນ້ຳເນາະພີ່ນ້ອງ ເພາະວ່າເຮົາຍັງບໍ່ມີຄົນເຝົ້າໃຫ້ຫັ້ນນະ, ຢ້ານມັນເສຍນຳ ຢ້ານໂຈນ ຢ້ານຫຍັງເພິ່ນມາລັກເນາະ. ດຽວເຮົາຊິມາຣີວິວກອກນ້ຳເບິ່ງ. ໂອ້ ນ້ຳໃສຢູ່. ເບິ່ງນ້ຳຄືຊິເຢັນ ແຕ່ຍັງນ້ອຍເນາະພີ່ນ້ອງເນາະ. ສູບນ້ຳແນວນີ້ແຫຼະ ແຕ່ຍັງນ້ອຍ ບໍ່ຢູ່ກັບອີ່ພໍ່ອີ່ແມ່. ໂອ້ ນ້ຳແຮງອີ່ຫຼີ ກິນໄດ້ບໍ່ຈັກ. ແຕ່ນ້ຳມັນຊິອອກຈືດໆແດ່ເນາະພີ່ນ້ອງເນາະ. ຖືວ່ານ້ຳກະແຮງຢູ່. ທີ່ບ່າວໂອມາທັງສ້າງຢູ່ຂ້າງນີ້ເນາະພີ່ນ້ອງເນາະ, ທີ່ມາທັງສ້າງທັງກອກຢູ່ຂ້າງນີ້ ກະຄືວ່າທາງໃຕ້ນັ້ນບ່າວໂອຊິເຮັດຫ້ອງນ້ຳເນາະ, ຊິເຮັດຫ້ອງນ້ຳ ແລ້ວກະເຮັດເຮືອນ ກະເລີຍໄດ້ມາເຮັດກອກຢູ່ໝ່ອງນີ້. ໂຕນີ້ກະຈະເປັນຊາຍເນາະ, ຊາຍທີ່ຍັງເຫຼືອຈາກທີ່ຕອນເຮົາຊື້ມາເຮັດຮົ້ວຫັ້ນນະພີ່ນ້ອງ, ຊາຍທີ່ຍັງເຫຼືອ ເຮົາກະໄດ້ຕັກໃສ່ກະສອບໄວ້ແນວນີ້ ເພາະວ່າຢ້ານມັນເຫ່ຍມັນປິວໄປ ແລ້ວກະໝາກຫີນກະຍັງໜ້ອຍໜຶ່ງ. ດຽວຖ້າແມ່ນໄດ້ຕັ້ງເສົາຫຍັງກະຊິໄດ້ຊື້ມາເພີ່ມເນາະພີ່ນ້ອງ, ຊິໄດ້ຊື້ຫີນຊື້ຊາຍມາເພີ່ມອີກ. ເອົາ ກະຝາກໄວ້ສ່ຳນີ້ເນາະພີ່ນ້ອງເນາະ. ໃຜທີ່ເຂົ້າມາເບິ່ງຄລິບນີ້ແລ້ວ ບໍ່ທັນໄດ້ກົດໄລ້ກົດແຊ ບໍ່ທັນໄດ້ກົດຕິດຕາມ ກະຝາກກົດຕິດຕາມເພື່ອເປັນກຳລັງໃຈໃຫ້ບ່າວໂອແດ່ເດີພີ່ນ້ອງເດີ. ດີໃຈຫຼາຍເນາະ, ເຮົາຮຽນບໍ່ຈົບ ເຮົາຮຽນໜ້ອຍ ແຕ່ເຮົາກະຍັງຫາໄດ້ສ່ຳນີ້ ຖືວ່າພູມໃຈໃນເຈົ້າຂອງຫຼາຍເນາະ. ໂອເຄພີ່ນ້ອງ ຝາກໄວ້ສ່ຳນີ້ເດີ, ໄວ້ເຈີກັນ EP ຕໍ່ໄປ. ບາຍບາຍ.